ກາບທັກທາຍສະບາຍດີ ແລະ ສະຫວັດດີຄັບ ພໍ່ແມ່ພີ່ນ້ອງເນາະ, ບໍ່ວ່າຈະຢູ່ໃນປະເທດ ຫຼືວ່າຕ່າງປະເທດ ກະຂໍຕ້ອນຮັບພີ່ນ້ອງເຂົ້າສູ່ຊ່ອງບ່າວແພງລາວເໜືອອີກຄືເກົ່າຄືເດີມກັນເດີພີ່ນ້ອງເນາະ. ມື້ນີ້ມາພົບມາພໍ້ກັບແພງກະເປັນເວລາຕອນບ່າຍພີ່ນ້ອງ, ເພາະວ່າມື້ນີ້ແພງກະຊິໄດ້ພາພີ່ນ້ອງເຮົາໄປເບິ່ງສວນສາລີພີ່ນ້ອງ, ເພາະວ່າເນື່ອງຈາກສອງສາມມື້ທີ່ຜ່ານມາຝົນຕົກແຮງພີ່ນ້ອງ, ເຮົາຈະໄປເບິ່ງວ່ານ້ຳມັນຖ້ວມບໍ່ ຫຼືວ່າບໍ່ຖ້ວມເນາະພີ່ນ້ອງ, ເພາະວ່າຫຼາຍຈຸດຫຼາຍບ່ອນກະມີນ້ຳຖ້ວມຢູ່ພີ່ນ້ອງ. ແລ້ວກະຕອນນີ້ເຮົາກະກຳລັງຊິເດີນທາງໄປເດີ ເລີຍພີ່ນ້ອງເນາະ. ເອົາເປັນວ່າເສັ້ນທາງທີ່ວ່າເຮົາຈະໄປຊິເປັນຈັ່ງໃດກະໄປເບິ່ງພ້ອມກັນພີ່ນ້ອງ. ຟາກນັ້ນພີ່ນ້ອງກະຄືຊິເປັນໄຮ່ພີ່ນ້ອງ, ເປັນເຂົ້າໄຮ່ຂອງເຂົາເຈົ້າກຳລັງຂຶ້ນງາມໆພີ່ນ້ອງ. ສ່ວນຟາກນີ້ກະເປັນສາລີເຂົ້າໂພດເນາະ, ຖືວ່າເສັ້ນທາງທີ່ວ່າແພງຍ່າງໄປ ຟາກນີ້ກະເປັນສາລີເຂົ້າໂພດ ແລ້ວກະຟາກນັ້ນກະຄືເປັນເຂົ້າໄຮ່ພີ່ນ້ອງ. ກະຄືບັນຍາກາດລະຫວ່າງທາງທີ່ວ່າເຮົາຈະໄປເນາະພີ່ນ້ອງ, ກະຍັງໄກເຕີບພີ່ນ້ອງ ກ່ອນຈະຮອດສວນຂອງເຮົາເນາະພີ່ນ້ອງ, ເພາະວ່າເຮົາເອົາລົດຈັກໄປບໍ່ໄດ້ພີ່ນ້ອງ ເນື່ອງຈາກຝົນຕົກມື້ຄືນຫຼາຍແຮງ, ທາງກະເຕັມແຕ່ຂີ້ຕົມ, ລົດຈັກໄປບໍ່ໄດ້, ເຮົາກະເລີຍຍ່າງໄປພີ່ນ້ອງ. ໄປເບິ່ງສວນເຂົາເຈົ້າແຖວນັ້ນ ປ້າ ພີ່ນ້ອງ ດິນເຈື່ອນບັກຫຼາຍພີ່ນ້ອງ, ເຈື່ອນ. ຂອງເຮົາກະໜ້າຈະບໍ່ລອດພີ່ນ້ອງ, ເສຍດາຍເນາະພີ່ນ້ອງ, ຜົນຜະລິດກຳລັງຂຶ້ນດີຂຶ້ນງາມ ພັດມາເຈີສະພາບນ້ຳຖ້ວມຈັ່ງຊີ້ເນາະພີ່ນ້ອງ. ເຮົາກະລໍຖ້າລຸ້ນເບິ່ງຂອງເຮົາເນາະພີ່ນ້ອງ, ຄັນວ່າບໍ່ເປັນຫຍັງກະຖືວ່າເປັນການດີພີ່ນ້ອງ, ຄັນວ່ານ້ຳບໍ່ຖ້ວມ ຍັງຢູ່ໃນສະພາບປົກກະຕິກະຖືວ່າເປັນການດີ, ຖ້າວ່ານ້ຳມັນຖ້ວມເຮົາກະຊິໄດ້ຫຼຸບທຶນພີ່ນ້ອງ. ດຽວໄປເບິ່ງພ້ອມກັນພີ່ນ້ອງ. ສັງເກດເບິ່ງຢູ່ຈຸດນັ້ນພີ່ນ້ອງ, ປ້າໂທ້ ສວນເຂົ້າໂພດຂອງເຂົາເຈົ້າກຳລັງຂຶ້ນງາມພີ່ນ້ອງ, ຜົນຜະລິດກະງາມຢູ່ ແຕ່ວ່າດິນມັນເຈື່ອນເນາະ, ນ້ຳມັນເຊາະມັນເຈື່ອນ, ສາລີກະລົ້ມລົງຕາມຫ້ວຍຕາມນ້ຳນີ້ໝົດພີ່ນ້ອງ, ຈົນບໍ່ມີຮອດເສັ້ນທາງທີ່ວ່າເຮົາຈະຍ່າງໄປຫັ້ນນະ. ເບິ່ງ ເຮົາຈະໄປເບິ່ງ ສັງເກດເບິ່ງຢູ່ໃກ້ໆເບິ່ງເນາະພີ່ນ້ອງ. ນີ້ ປ້າໂທ້ ອັນຕະລາຍແຮງພີ່ນ້ອງ. ດຽວເຮົາຈະລົງໄປຟາກລຸ່ມພີ່ນ້ອງ, ເພາະວ່າເສັ້ນທາງຂອງເຮົາແມ່ນຈຸດເທິງພີ້ເນາະ, ແຕ່ວ່າດິນມັນຖົມໝົດ ບໍ່ມີທາງໄປ, ເຮົາກະເລີຍຊິຍ່າງລົງໄປທາງເບື້ອງລຸ່ມພີ້ພີ່ນ້ອງ. ອັນຕະລາຍຄັກພີ່ນ້ອງ ຈັ່ງຊີ້ຫັ້ນນະນີ້. ກາຍເປັນເຫວເລິກຈັ່ງຊີ້ເລີຍ. ເສຍດາຍຜົນຜະລິດເຂົ້າໂພດພີ່ນ້ອງເອີຍ, ລົ້ມໝົດ. ເສັ້ນທາງທີ່ວ່າເຮົາເດີນໄປພີ່ນ້ອງ ຕ້ອງໄດ້ຂ້າມນ້ຳຂ້າມຫ້ວຍລົງໄປ. ມາຮອດຈຸດນີ້ກະໃກ້ໆຈະຮອດສວນສາລີ ຫຼືວ່າບ່ອນເຮົາປູກເຂົ້າໄຮ່ກັນແລ້ວພີ່ນ້ອງ. ແຖວນີ້ກະເປັນຮ່ອງລະບາຍນ້ຳເນາະ ທີ່ວ່າເຂົາປ່ອຍນ້ຳລົງແຄມນາເກົ່າຂອງເຂົາເຈົ້າພີ່ນ້ອງ. ເພາະວ່ານານີ້ເຂົາກະບໍ່ໄດ້ເຮັດແລ້ວ ເນື່ອງຈາກນ້ຳມັນມັກຖ້ວມຕະຫຼອດເນາະ, ເຂົາເຈົ້າກະເລີຍປະຮ້າງໄວ້ຈັ່ງຊີ້ພີ່ນ້ອງ. ນ້ຳກະໂຄດໃຫຍ່ພີ່ນ້ອງ, ເທິງນ້ຳມັນຈະເປັນຫ້ວຍນ້ອຍເນາະ, ແຕ່ວ່າຊ່ວງຝົນຕົກຈັ່ງຊີ້ຕໍ່ເນື່ອງກັນຫຼາຍວັນ ມັນກະສາມາດມີນ້ຳປາໄຫຼລົງມາສູ່ຫ້ວຍເນາະ, ກະເປັນນ້ຳທີ່ວ່າຂະໜາດຫຼາຍແຮງພີ່ນ້ອງ. ຢູ່ບ້ານເຮົາເນາະພີ່ນ້ອງ 4-5 ວັນພີ່ນ້ອງ ຝົນຕົກລຽນກັນທຸກມື້ ບໍ່ມີມື້ຢຸດມື້ເຊົາກັນເລີຍ, ອາດເຮັດໃຫ້ມີນ້ຳຖ້ວມຈັ່ງຊີ້ພີ່ນ້ອງ. ດີທີ່ວ່າເຂົາເຈົ້າບໍ່ເຮັດນາເນາະພີ່ນ້ອງ, ຄັນວ່າເຂົາເຈົ້າເຮັດນາປີນີ້ຫັ້ນນະ ໜ້າຈະບໍ່ໄດ້ກິນພີ່ນ້ອງ, ເນື່ອງຈາກນ້ຳມັນມັກຖ້ວມຄືແຕ່ລະປີພີ່ນ້ອງ. ເອົາເປັນວ່າມາຮອດຢູ່ໃນສວນຂອງເຮົາ ຊິເປັນຈັ່ງໃດກະຊິໄດ້ຖ່າຍໃຫ້ພີ່ນ້ອງເຮົາໄດ້ເບິ່ງຂຶ້ນຕື່ມພີ່ນ້ອງ. ຕອນນີ້ກະໄດ້ມາຮອດແລ້ວພີ່ນ້ອງ, ເຂົ້າໄຮ່ຂອງເຮົາກະເລີ່ມຂຶ້ນຢູ່ເປັນບາງຈຸດບາງບ່ອນພີ່ນ້ອງ, ບາງບ່ອນກະງາມ ບາງບ່ອນກະບໍ່ງາມພີ່ນ້ອງ, ເພາະວ່າມັນເປັນດິນທີ່ວ່າເຮົາເຮັດມາດົນໂພດເນາະພີ່ນ້ອງ. ປີນີ້ກະເປັນປີທີ 7 ແລ້ວພີ່ນ້ອງ, ດິນມັນກໍເສື່ອມສະພາບລົງ ບໍ່ງາມ ບໍ່ຄືຕອນທີ່ວ່າເຮົາຈູດໄຮ່ ຖາງໄຮ່ຖາງສວນໃໝ່ໆຫັ້ນເນາະພີ່ນ້ອງ. ແຕ່ວ່ານີ້ມັນຂຶ້ນສ່ຳນີ້ກະຖືວ່າໂອເຄກັນແລ້ວພີ່ນ້ອງ. ປ້າໂທ້ ນ້ຳໃຫຍ່ພີ່ນ້ອງ, ແຖວລຸ່ມມັນຖ້ວມໝົດ. ແຖວລຸ່ມນ້ຳຖ້ວມເນາະພີ່ນ້ອງ, ແຕ່ແຖວນີ້ ເຂົ້າກໍຂຶ້ນຢູ່ພີ່ນ້ອງ ແຕ່ວ່າມັນຫາກຕົ້ນນ້ອຍຢູ່ເນາະພີ່ນ້ອງ ຍັງບໍ່ທັນໃຫຍ່. ສ່ວນສາລີຟາກນັ້ນກໍງາມຢູ່ພີ່ນ້ອງ ໂອເຄຢູ່ສຳລັບສາລີເນາະ ແຕ່ວ່າເຂົ້ານີ້ບໍ່ຢາກໂອເຄປານໃດ. ສາລີກໍຂຶ້ນ ເຂົ້າກໍໜ້າຈະໂອເຄແລ້ວສຳລັບປີນີ້. ເບິ່ງຈຸດທີ່ວ່າມັນເປັນບວກພີ່ນ້ອງ ກົກເຂົ້າກໍໂຄດໃຫຍ່ເລີຍ. ເບິ່ງມັນໜ້າຊິບໍ່ເປັນຕາເອົາເລີຍພີ່ນ້ອງ ມັນງາມແຮງຫັ້ນນະ. ກົກມັນໃຫຍ່ ມັນຕິດກັນໂພດ ຄືຕົ້ນຫຍ້າຈັ່ງຊີ້ພີ່ນ້ອງ. ນີ້ ຄືກົກຫຍ້າເລີຍພີ່ນ້ອງ. ຕົ້ນເຂົ້າກໍຈັບຈົນບໍ່ທອບພີ່ນ້ອງເອີຍ. ດຽວເຮົາຈະພາພີ່ນ້ອງເຮົາທົວທາງລຸ່ມເບິ່ງພີ່ນ້ອງ ໄປເລາະທົວເບິ່ງພາຍໃນໄຮ່ວ່າຊິເປັນຈັ່ງໃດ. ກະເຂົ້າກະເລີ່ມຂຶ້ນພີ່ນ້ອງ ຫຍ້າກະມີຫຍ້າບາງຊະນິດເນາະພີ່ນ້ອງ ທີ່ວ່າເຮົາສີດຢາໂຕນັ້ນແລ້ວຫຍ້າມັນບໍ່ຕາຍຫັ້ນນະ. ຫຍ້າທີ່ມີໃບແຫຼມຄ້າຍຄືກັບຕົ້ນເຂົ້າພີ່ນ້ອງ ຄືກັບໃບເຂົ້າມັນຊິບໍ່ຕາຍເນາະພີ່ນ້ອງ ມັນຕາຍໄດ້ແຕ່ສະເພາະແຕ່ຫຍ້າທີ່ວ່າມີໃບມົນພີ່ນ້ອງ. ຫຍ້າໃບແຫຼມນີ້ມັນບໍ່ຕາຍພີ່ນ້ອງ ນີ້ຄືຫຍ້າຊະນິດນີ້ນະ ມັນຊິງາມຄືເຂົ້າເລີຍພີ່ນ້ອງ ແຕ່ວ່າຫຍ້າຈຳພວກໃບມົນຫັ້ນນະ ມັນຕາຍຢູ່. ບາງບ່ອນກໍງາມ ບາງບ່ອນກໍບໍ່ງາມພີ່ນ້ອງ ມີແຕ່ບ່ອນເປັນບວກ ບ່ອນຄວາຍມັກເກືອກບວກຕອນນັ້ນເນາະພີ່ນ້ອງ ບ່ອນທີ່ວ່າແພງເຄີຍຖ່າຍໃຫ້ FC ເຮົາເບິ່ງນະ. ຕອນນັ້ນຕອນແພງກັບເມຍຂຸດ ຕອນນີ້ກາຍເປັນກົກເຂົ້າງາມໆ ພີ່ນ້ອງ. ພາເບິ່ງພາບບັນຍາກາດຍາມແລງ ຍາມບ່າຍຈັ່ງຊີ້ ຍາມຕອນທ່ຽງເນາະພີ່ນ້ອງ. ຫຍ້າກະເລີ່ມຕາຍລົງ ຕາຍລົງເທື່ອລະເລັກເທື່ອລະໜ້ອຍ ແຕ່ວ່າເຂົ້ານີ້ກະເລີ່ມຂຶ້ນຢູ່ພີ່ນ້ອງ. ຈຸດທີ່ວ່າມັນງາມເນາະ ບາງບ່ອນມັນກະບໍ່ງາມຫັ້ນແຫຼະພີ່ນ້ອງ. ປ້າ ພີ່ນ້ອງ ຢູ່ບ່ອນນີ້ເນາະ ນ້ຳມັນຖ້ວມພີ່ນ້ອງເອີຍ ນີ້ ເຕັມແຕ່ກອງເສດໄມ້ພີ່ນ້ອງ ລົງໄປທັບໄປຖົມກົກເຂົ້າຂອງເຮົາພີ່ນ້ອງ. ເພາະວ່າຢູ່ຈຸດນີ້ເນາະພີ່ນ້ອງ ມັນເປັນແມ່ນ້ຳສອງສາຍເນາະພີ່ນ້ອງ ຢູ່ຈຸດນັ້ນເປັນຫ້ວຍໜຶ່ງ ແລ້ວກະຂ້າມມາຟາກນີ້ເນາະພີ່ນ້ອງ ມັນໄຫຼມາບັນຈົບກັນຢູ່ຈຸດນີ້ ກະເລີຍເຮັດໃຫ້ນ້ຳມັນຍື່ງຂຶ້ນພີ່ນ້ອງ ແລ້ວກະໄຫຼມາຖ້ວມກົກເຂົ້າຂອງເຮົາພີ່ນ້ອງ. ວ້າໂທ້ເນາະ ດຽວເຮົາຈະຂໍອະນຸຍາດນຳພີ່ນ້ອງເຮົາເກັບເສດໄມ້ເສດຕໍພວກນີ້ຖິ້ມກ່ອນເນາະພີ່ນ້ອງ. ສັງເກດເບິ່ງສາລີຂອງເຮົາພີ່ນ້ອງ ກໍກຳລັງອອກດອກເນາະພີ່ນ້ອງ ກຳລັງອອກດອກງາມຢູ່ພີ່ນ້ອງ ແຕ່ວ່າຂອງເຂົາເຈົ້າຢູ່ຟາກນີ້ກໍຍັງບໍ່ທັນອອກເທື່ອພີ່ນ້ອງ. ສ່ວນຂອງເຮົາກໍເລີ່ມ ບ່ອນມີດອກສາລີຫັ້ນແຫຼະພີ່ນ້ອງ ກໍເປັນຂອງເຮົາຂຶ້ນໄປຮອດຟາກເທິງເນາະພີ່ນ້ອງ. ດຽວເຮົາຈະພາພີ່ນ້ອງເຮົາໄປເລາະເບິ່ງຢູ່ຈຸດນັ້ນພີ່ນ້ອງ. ແຕ່ລະຈຸດກໍຄືວ່າມີນ້ຳພີ່ນ້ອງ ນ້ຳໄຫຼບັກແຮງພີ່ນ້ອງ. ເຮົາຈະໄປສັງເກດເບິ່ງຢູ່ຈຸດເທິງ ຢ້ານດິນມັນເຈື່ອນເນາະພີ່ນ້ອງ ເພາະວ່າແຖວນັ້ນມັນເປັນເຂດທີ່ວ່າດິນມັນເປື່ອຍພີ່ນ້ອງ ມັນມັກເຊາະເຈື່ອນພີ່ນ້ອງ ແຖວນີ້ນະ. ກະບໍ່ເປັນຫຍັງເນາະພີ່ນ້ອງ ມີແຕ່ຫຍ້າໂຕນັ້ນເນາະພີ່ນ້ອງ ທີ່ເອີ້ນວ່າຜັກກູດຫັ້ນນະພີ່ນ້ອງ ຕົ້ນຜັກກູດປ່ານະ ມັນຂຶ້ນໄວແຮງພີ່ນ້ອງ. ດຽວມີເວລາແລ້ວເຮົາຊິພາພີ່ນ້ອງເຮົາໄປຖາງ ໄປຕັດມັນລົງພີ່ນ້ອງ ເພື່ອມັນຊິບໍ່ໄດ້ກີດຂວາງຕົ້ນສາລີຂອງເຮົາພີ່ນ້ອງ. ບ່ອນທີ່ວ່າບໍ່ມີຕົ້ນຜັກກູດຫັ້ນນະ ສາລີກະຫາກໂອເຄຢູ່. ກະປະມານນີ້ເນາະພີ່ນ້ອງ ດຽວເຮົາຈະລົງໄປທາງໃຕ້ເບິ່ງວ່າຊິເປັນຈັ່ງໃດພີ່ນ້ອງ. ຕອນນີ້ເນາະພີ່ນ້ອງ ເຮົາກະຊິຂ້າມໄປຟາກນັ້ນໄປເບິ່ງອີກສວນໜຶ່ງພີ່ນ້ອງ ແຕ່ວ່າຂົວທີ່ວ່າເຮົາເຄີຍໄປ ຂ້າມໄປຂ້າມມາຢູ່ຈຸດນີ້ ນ້ຳມັນພັດລົງໄປຕາມກະແສນ້ຳໄປແລ້ວພີ່ນ້ອງ. ຍັງແຕ່ໄມ້ນ້ອຍໆເນາະ ບໍ່ຮູ້ວ່າຊິໄປໄດ້ຢູ່ບໍ່ເນາະພີ່ນ້ອງ. ສ່ວນຟາກນີ້ພີ່ນ້ອງ ກໍຄືເປັນສາລີເຂົ້າໂພດຂອງເຮົາພີ່ນ້ອງ ກໍກຳລັງຂຶ້ນຢູ່ເນາະ ບາງຈຸດກໍອອກດອກແລ້ວ ບາງຈຸດກໍບໍ່ທັນໄດ້ອອກເທື່ອພີ່ນ້ອງ. ດຽວເຮົາຈະກັບໄປຂ້າມໄປຢູ່ຟາກນັ້ນພີ່ນ້ອງ ເພື່ອຈະໄປເບິ່ງສວນໂຕນັ້ນກ່ອນເນາະພີ່ນ້ອງ. ແຕ່ວ່າຢູ່ຈຸດນີ້ຈັກເຮົາຊິໄປຈັ່ງໃດພີ່ນ້ອງ ເຮົາຊິໂດດຂ້າມຊິຮອດຢູ່ບໍ່? ສັງເກດຟາກນັ້ນພີ່ນ້ອງ ກໍຄືເປັນສວນເຂົ້າໂພດຂອງແພງກັບເມຍພີ່ນ້ອງ ກໍມີແຕ່ຂອງເຮົາຫັ້ນລະພີ່ນ້ອງ. ເຮົາເຮັດຢູ່ແຖວນີ້ມີແຕ່ຂອງເຮົາພີ່ນ້ອງ ຄົນອື່ນເຂົາເຈົ້າມີແຕ່ທາງໃສ່ເຂົ້າໄຮ່ ແລ້ວກະເຮັດແຕ່ປີດຽວ ຫຼັງຈາກນັ້ນເຂົາເຈົ້າກໍປະ 4-5 ປີ ເຂົາເຈົ້າຈຶ່ງໄດ້ມາຖາງຄືນເນາະພີ່ນ້ອງ ປູກເຂົ້າໄຮ່. ແຕ່ວ່າຂອງເຮົາ ເນື່ອງຈາກເຮົາບໍ່ມີບ່ອນຜະລິດບ່ອນອື່ນ ເຮົາຈຳເປັນຕ້ອງໄດ້ເຮັດເອງຢູ່ຈຸດນີ້ພີ່ນ້ອງນີ້. ສາລີຂອງເຮົາກະຫາກໂອເຄພີ່ນ້ອງ ກະງາມຢູ່ ແຕ່ວ່າເຮົາປູກລ່າສຸດພີ່ນ້ອງ ປູກນຳຫຼັງໝູ່ ຄົນອື່ນເຂົາເຈົ້າປູກໝົດ ເຮົາຈຶ່ງປູກນຳຫຼັງເນາະ. ແຕ່ວ່າກະຫາກໂອເຄຢູ່ ສຳລັບຜົນຜະລິດປີນີ້ໜ້າຈະໄດ້ຫຼາຍກວ່າແຕ່ລະປີພີ່ນ້ອງ ຕາມເຮົາສັງເກດເບິ່ງຕົ້ນຂອງເຂົ້າໂພດເນາະພີ່ນ້ອງ. ຈຸດນີ້ກະບໍ່ມີຄົນອື່ນເຮັດພີ່ນ້ອງ ມີແຕ່ເຮົາສອງຜົວເມຍມາເຮັດ ມາທຸກມາຍາກຢູ່ຈຸດນີ້ພີ່ນ້ອງເອີຍ. ຈັ່ງໃດກະຂໍກຳລັງໃຈຈາກພີ່ນ້ອງ FC ເຮົາທາງບ້ານເນາະພີ່ນ້ອງ ຊ່ວຍກົດໄລກົດແຊ ກົດຕິດຕາມຊ່ອງຂອງແພງແດ່ເດີພີ່ນ້ອງ ເພື່ອວ່າແພງກັບເມຍຊິໄດ້ມີກຳລັງໃຈໃນການເຮັດຄລິບວິຖີຊີວິດບ້ານໆຂອງຄົນຊົນນະບົດລາວ ໃຫ້ພີ່ນ້ອງເຮົາຕິດຕາມຮັບຊົມໄປຢູ່ນຳກັນດົນໆ ພີ່ນ້ອງເນາະ. ເອົາເປັນວ່າໄປພໍ້ກັນຢູ່ສວນອີກຈຸດໜຶ່ງພີ່ນ້ອງ. ພີ່ນ້ອງເນາະ ມາຮອດຈຸດນີ້ກະຄືເປັນສວນສາລີຂອງເຮົາແລ້ວພີ່ນ້ອງນີ້ ກະກຳລັງອອກດອກພີ່ນ້ອງ ກະງາມຢູ່ພີ່ນ້ອງ ງາມກວ່າປີກາຍເນາະພີ່ນ້ອງ ຫຼືວ່າປີທີ່ຜ່ານມາ. ມາຮອດຈຸດນີ້ ສວນໂຕນີ້ເນາະ ເປັນສວນທີສອງ ແລ້ວກະທີ່ຈິງເຮົາປູກກ່ອນສວນໂຕທຳອິດເມື່ອກີ້ເນາະພີ່ນ້ອງ ໂຕທີ່ເຮົາພາພີ່ນ້ອງເຮົາໄປເບິ່ງໂຕທຳອິດເມື່ອກີ້ ແມ່ນເຮົາປູກນຳຫຼັງສຸດ ແລ້ວກະອັນນີ້ເຮົາປູກກ່ອນໂຕນັ້ນປະມານອາທິດໜຶ່ງເນາະພີ່ນ້ອງ. ດຽວຈະພາພີ່ນ້ອງເຮົາໄປເລາະເບິ່ງແຕ່ລະຈຸດແຕ່ລະມຸມວ່າຊິໂອເຄບໍ່ ກະໄປເບິ່ງພ້ອມກັນພີ່ນ້ອງ. ແຖວນັ້ນເນາະພີ່ນ້ອງ ແຖວກົກໄມ້ຫັ້ນນະ ຢູ່ໃຕ້ກົກໄມ້ຫັ້ນກະຍັງເປັນສາລີຂອງເຮົາ ກະຖືວ່າງາມພີ່ນ້ອງ ງາມ ງາມຢູ່ ໂອເຄຢູ່ພີ່ນ້ອງ. ເຖິງວ່າເຮົາຊິບໍ່ໄດ້ປ້ຳຕົ້ນໄມ້ໂຕນັ້ນລົງເນາະພີ່ນ້ອງ ເນື່ອງຈາກເຮົາບໍ່ມີອຸປະກອນພີ່ນ້ອງ ທີ່ວ່າເຮົາຈະໃຊ້ຕັດ ຫຼືວ່າໃຊ້ຈັກຕັດ ເຮົາບໍ່ມີພີ່ນ້ອງ ເຮົາກະເລີຍຈົ່ງໄວ້ ລໍຖ້າເບິ່ງປີໜ້າ ບາງທີເຮົາກະຊິໄດ້ຕັດລົງເນາະ ບາງທີເຮົາກະຊິປະໄວ້ຈັ່ງຊີ້ຫັ້ນລະພີ່ນ້ອງ. ຖ້າວ່າເຂົ້າໂພດມັນຍັງຂຶ້ນຢູ່ຈັ່ງຊີ້ ເຮົາກະຊິຈົ່ງໄວ້ຈັ່ງຊີ້ຄືເກົ່າພີ່ນ້ອງ. ສຳລັບສວນປີນີ້ເນາະ ກະງາມຢູ່ ບໍ່ຮູ້ວ່າຕອນສຸດທ້າຍເນາະພີ່ນ້ອງ ຝັກຂອງເຂົ້າໂພດມັນຊິໃຫຍ່ບໍ່ ຫຼືວ່າບໍ່ໃຫຍ່ເນາະພີ່ນ້ອງ. ແຕ່ວ່າຕາມທີ່ເບິ່ງນີ້ແລ້ວກະຄືຈະໂອເຄກວ່າປີກາຍພີ່ນ້ອງ ເພາະວ່າປີກາຍເຮົາໃຊ້ແນວພັນຂອງຫວຽດເນາະພີ່ນ້ອງ ເພາະວ່າສາລີເຂົ້າໂພດທີ່ວ່າເຮົາປູກນີ້ມັນມີຫຼາຍແນວພັນພີ່ນ້ອງ ມີຂອງຈີນແດ່ ຂອງຫວຽດ ແລ້ວກະຂອງໄທເນາະພີ່ນ້ອງ. ປີກາຍນັ້ນເຮົາໃຊ້ແນວພັນຂອງປະເທດຫວຽດເນາະ ນຳເຂົ້າຈາກຫວຽດນາມ ແຕ່ວ່າຜົນຜະລິດມັນຕາມເບິ່ງມັນຄ່ອນຂ້າງຕ່ຳພີ່ນ້ອງ. ເພາະສະນັ້ນເນາະ ປີນີ້ເຮົາກະເລີຍປ່ຽນໃສ່ແນວພັນຈາກປະເທດໄທເບິ່ງພີ່ນ້ອງ. ອັນນີ້ກະຄືແນວພັນຂອງຝັ່ງໄທເຮົາເນາະພີ່ນ້ອງ ບໍ່ໄດ້ແມ່ນການໂຄສະນາເດີພີ່ນ້ອງ ແຕ່ວ່າອັນນີ້ຕາມທີ່ເບິ່ງພີ່ນ້ອງ ກະຄືວ່າງາມກວ່າຂອງຫວຽດພີ່ນ້ອງເອີຍ. ກະປະມານນີ້ເນາະພີ່ນ້ອງ ດຽວໄປຮອດຈຸດນັ້ນ ຈະໃຫ້ເຮົາເບິ່ງຢູ່ເບື້ອງໜຶ່ງເບິ່ງເນາະ ເຮົາຈະໄປຢູ່ສວນຂອງເຂົາເຈົ້າຟາກນັ້ນ ຖ່າຍໃຫ້ພີ່ນ້ອງເຮົາເບິ່ງສວນຂອງເຮົາຢູ່ຈຸດນີ້ເນາະພີ່ນ້ອງ. ສັງເກດເບິ່ງພີ່ນ້ອງ ສາລີຂອງເຮົາກະພໍງາມຢູ່ເນາະພີ່ນ້ອງ ແຕ່ວ່າບໍ່ຮູ້ຜົນຜະລິດທ້າຍປີວ່າມັນຊິງາມບໍ່ ຫຼືວ່າຊິບໍ່ໄດ້ຫຼາຍບໍ່ເນາະ ກະລໍຖ້າລໍລຸ້ນເບິ່ງຊ່ວງຕໍ່ໄປພີ່ນ້ອງ ເພາະວ່າຊ່ວງນີ້ມັນກຳລັງອອກດອກອອກຮວງຢູ່ເນາະພີ່ນ້ອງ. ນີ້ເປັນຝັກຢູ່ ມັນເລີ່ມແລ້ວພີ່ນ້ອງ ເພາະວ່າເຮົາປ່ຽນແນວພັນເນາະພີ່ນ້ອງ. ແນວພັນໂຕນີ້ເຮົາຈະລອງເບິ່ງ ຄັນວ່າຜົນຜະລິດມັນດີກວ່າ ເຮົາກະຊິໃສ່ແຕ່ແນວພັນໂຕນີ້ເນາະພີ່ນ້ອງ. ຄັນຫາກວ່າມັນຍັງໄດ້ໜ້ອຍຄືເກົ່າ ເຮົາກະຊິຊອກປ່ຽນໃສ່ໂຕອື່ນເບິ່ງພີ່ນ້ອງ. ຈຸດນີ້ກະຄືເປັນຊາຍແດນລະຫວ່າງສວນເຮົາກັບສວນຂອງເຂົາເຈົ້າພີ່ນ້ອງນີ້. ມາຟາກນີ້ເນາະພີ່ນ້ອງ ກໍຈະເປັນຂອງເຮົາ ແລ້ວກໍຂ້າມມາອີກຟາກນີ້ກໍຈະເປັນຂອງເຂົາເຈົ້າເນາະພີ່ນ້ອງ. ຂອງເຮົາກໍໜ້ອຍດຽວພີ່ນ້ອງ ປູກໄດ້ແຕ່ຢູ່ສວນນີ້ເຂົ້າແຕ່ 10 ປາຍກິໂລເນາະພີ່ນ້ອງ ບໍ່ໄດ້ເຂົ້າຫຼາຍ ແຕ່ 10 ປາຍກິໂລ 11 12 ກິໂລພີ່ນ້ອງ. ຄັນວ່າມັນໄດ້ປະມານ 3 ໂຕນ 4 ໂຕນນີ້ກໍຖືວ່າໂອເຄພີ່ນ້ອງ ກໍພູມໃຈແລ້ວສ່ຳນັ້ນເນາະພີ່ນ້ອງ. ເອົາເນາະພີ່ນ້ອງ ຕອນນີ້ເນາະ ແພງກໍໄດ້ນັ່ງພັກຜ່ອນເພື່ອຊິໄດ້ກັບບ້ານພີ່ນ້ອງ ເພາະວ່າແພງກໍພາພີ່ນ້ອງເຮົາໄປເບິ່ງຢູ່ໃນສອງຈຸດສອງສວນແລ້ວພີ່ນ້ອງ. ມາຮອດຕອນນີ້ແພງກໍຊິໄດ້ກັບບ້ານ ເພາະວ່າແພງມາເບິ່ງກໍເປັນເວລາຕອນແລງແລ້ວພີ່ນ້ອງເນາະ. ແພງກໍຊິໄດ້ມາຂອບມາລາພີ່ນ້ອງເຮົາກັບບ້ານກ່ອນພີ່ນ້ອງ. ແລ້ວກໍກ່ອນກັບບ້ານແພງກໍຢາກຝາກຊ່ອງອີກຄືເກົ່າຄືເດີມກັນເດີພີ່ນ້ອງເນາະ ບໍ່ວ່າຈະເປັນພີ່ນ້ອງເຮົາທາງຝັ່ງລາວຝັ່ງໄທ ແລ້ວກໍພີ່ນ້ອງຕ່າງແດນເນາະພີ່ນ້ອງ ໂດຍສະເພາະກໍຄືພີ່ນ້ອງທາງເມກາ ແລ້ວກໍພີ່ນ້ອງຝັ່ງໄທເນາະ ຊ່ວຍຊັບພອດ ຊ່ວຍເປັນກຳລັງໃຈໃຫ້ແພງແດ່ເດີພີ່ນ້ອງ. ເພາະວ່າຊີວິດຂອງແພງກໍເລີ່ມຕົ້ນຈາກສູນພີ່ນ້ອງ ບໍ່ໄດ້ມີຫຍັງ ແຕ່ແພງກໍມີໃຈສູ້ພີ່ນ້ອງ ສູ້ທີ່ຈະເຮັດໃນສິ່ງທີ່ຕົວເອງຢາກເຮັດເນາະພີ່ນ້ອງ. ເຖິງວ່າຜົນຕອບແທນມັນຊິເປັນຈັ່ງໃດເນາະ ແພງກໍຊິພະຍາຍາມດັດແປງແກ້ໄຂ ເພື່ອໃຫ້ພີ່ນ້ອງເຮົາໄດ້ເບິ່ງຄລິບທີ່ວ່າມີຄວາມເປັນບົດຮ່ຳບົດຮຽນ ແລ້ວກໍຄລິບວິຖີຊີວິດ ສິ່ງທີ່ວ່າພີ່ນ້ອງເຮົາບໍ່ເຄີຍເບິ່ງ ແພງກໍຊິໄດ້ເກັບພາບບັນຍາກາດເຫຼົ່ານັ້ນໃຫ້ພີ່ນ້ອງເຮົາໄດ້ເບິ່ງ ໄດ້ຮູ້ ໄດ້ເຫັນ ໃຫ້ຊາວໂລກໄດ້ຮູ້ນຳກັນພີ່ນ້ອງເນາະ. ເພື່ອແພງຈະໄດ້ເຮັດໃຫ້ມີກຳລັງໃຈໃນການເຮັດຄລິບວິຖີຊີວິດແບບນີ້ພີ່ນ້ອງ. ພົບກັນໃໝ່ຢູ່ໃນຄລິບໜ້າ. ສຳລັບມື້ນີ້ແພງກໍຕ້ອງຂໍລາພີ່ນ້ອງເຮົາໄປກ່ອນເດີພີ່ນ້ອງ. ສະບາຍດີພີ່ນ້ອງ.